ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງທຳອິດນີ້ເຮົາມາຕິດຕາມກັນທີ່ຂ່າວ 88 ປະເທດ ແລະ ອົງການຈັດຕັ້ງສາກົນ ເຊັນຖະແຫຼງການນິວເດລີກ່ຽວກັບປັນຍາປະດິດ. ກອງປະຊຸມສຸດຍອດກ່ຽວກັບການກະທົບຂອງປັນຍາປະດິດ AI 2026 ຫາກໍສິ້ນສຸດລົງໃນວັນທີ 22 ກຸມພາ 2026 ນີ້ ຢູ່ນະຄອນຫຼວງນິວເດລີ ປະເທດອິນເດຍ ດ້ວຍເລື່ອງ 88 ປະເທດ ແລະ ອົງການຈັດຕັ້ງສາກົນເຊັນຖະແຫຼງການນິວເດລີກ່ຽວກັບປັນຍາປະດິດ ຖືວ່າແມ່ນຂີດໝາຍສຳຄັນໃນຄວາມມານະພະຍາຍາມສ້າງຂອບເຂດການຮ່ວມມືທົ່ວໂລກດ້ວຍອຸດສາຫະກຳປັນຍາປະດິດ, ອີງໃສ່ຫຼັກການຜົນປະໂຫຍດ, ຄວາມຜາສຸກໃຫ້ແກ່ທຸກຄົນ. ຖະແຫຼງການນິວເດລີຢືນຢັນວ່າ ບັນດາໝາກຜົນຈາກປັນຍາປະດິດຕ້ອງໄດ້ຈັດແບ່ງຢ່າງສະເໝີພາບ, ບໍ່ວ່າປະເທດໃດ ຫຼື ກຸ່ມສັງຄົມໃດຖືກປະໄວ້ຢູ່ເບື້ອງຫຼັງ. ບັນດາຝ່າຍເຂົ້າຮ່ວມໃຫ້ຄຳໝັ້ນສັນຍາເພີ່ມທະວີສົມທົບນະໂຍບາຍ ແລະ ການກະທຳທີ່ແທ້ຈິງ ເພື່ອແນໃສ່ຫັນວິໄສທັດລວມນີ້ໃຫ້ປາກົດຜົນເປັນຈິງ ໃນສະພາບການທີ່ປັນຍາປະດິດພວມພັດທະນາຢ່າງໄວວາ ແລະ ສ້າງບັນດາການກະທົບເລິກເຊິ່ງກວ້າງຂວາງໃນທຸກຂົງເຂດ. ແລະ ຂ່າວນີ້ເຮົາມາຕິດຕາມກັນທີ່ທ່ານນາຍົກລັດຖະມົນຕີຫວຽດນາມຢ້ຽມຢາມ ແລະ ອວຍພອນປີໃໝ່ໃຫ້ແກ່ທ່ານໝໍ, ພະຍາບານ ແລະ ຄົນເຈັບຢູ່ໂຮງໝໍ. ໃນໂອກາດປີໃໝ່ຫວຽດນາມ ແລະ ສະເຫຼີມສະຫຼອງ 71 ປີແຫ່ງວັນແພດໝໍຫວຽດນາມ, ທ່ານນາຍົກລັດຖະມົນຕີ ຟາມມິງຈິງ ໄດ້ກວດກາຄວາມພ້ອມໃນວັນພັກບຸນປີໃໝ່ເຕັດຫວຽດນາມ, ພ້ອມທັງຢ້ຽມຢາມ ແລະ ໃຫ້ກຳລັງໃຈພະນັກງານແພດໝໍ, ກຳມະກອນ ແລະ ຄົນເຈັບຢູ່ໂຮງໝໍແບັກມາຍ ແລະ ໂຮງໝໍມິດຕະພາບຫວຽດດຶກ. ດ້ວຍຄວາມຕື່ນຕັນໃຈຢ່າງເລິກເຊິ່ງຕໍ່ການໄປຢ້ຽມຢາມໂຮງໝໍສອງແຫ່ງໃນວັນສຸດທ້າຍຂອງປີງູ, ເຊິ່ງເປັນຊ່ວງເວລາທີ່ທຸກຄົນຢາກກັບບ້ານເພື່ອພົບກັບຄອບຄົວ. ທ່ານນາຍົກລັດຖະມົນຕີໄດ້ສະແດງຄວາມຂອບໃຈ ແລະ ແບ່ງປັນຄວາມເຂົ້າໃຈກ່ຽວກັບຄວາມຫຍຸ້ງຍາກ, ການເສຍສະຫຼະ ແລະ ຄວາມກົດດັນທີ່ແພດພະຍາບານ, ພະນັກງານແພດທົ່ວປະເທດກຳລັງປະເຊີນ, ໂດຍສະເພາະໃນຊ່ວງເທດສະການບຸນປີໃໝ່ເຕັດ. ຫຼັງຈາກການກວດກາ, ທ່ານນາຍົກລັດຖະມົນຕີໄດ້ຍ້ອງຍໍຊົມເຊີຍຄວາມພະຍາຍາມໃນການຕອບສະໜອງວັນພັກປີໃໝ່ເຕັດຂອງໂຮງໝໍສອງແຫ່ງ, ໂດຍສັງເກດເຫັນການປັບປຸງຄວາມສະອາດ, ອຸປະກອນທີ່ດີຂຶ້ນ ແລະ ການຈັດຕັ້ງທາງວິທະຍາສາດຫຼາຍຂຶ້ນ, ໂດຍເນັ້ນໜັກເຖິງບົດບາດຂອງພວກເຂົາໃນຖານະເປັນໂຮງໝໍຊັ້ນນຳໃນດ້ານຄວາມຊ່ຽວຊານ ແລະ ການປ້ອງກັນສຸດທ້າຍໃນການຊ່ວຍຊີວິດຄວາມຫວັງອັນຍິ່ງໃຫຍ່ທີ່ສຸດຂອງຄົນເຈັບ. ຮຽກຮ້ອງໃຫ້ໂຮງໝໍສືບຕໍ່ປັບປຸງຄຸນນະພາບການກວດ ແລະ ການປິ່ນປົວທາງການແພດ, ສົ່ງເສີມການຫັນເປັນດິຈິຕອນ, ການຄຸ້ມຄອງທີ່ສະຫຼາດ, ການໂອນຍ້າຍເຕັກໂນໂລຢີທີ່ທັນສະໄໝ ແລະ ຮັກສາຈິດໃຈ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວຕ່າງປະເທດທີ່ທາງພາກຂ່າວຕ່າງປະເທດນຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາລົງພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ.